ຮຽບຮ້ອຍທຸກຄົນ ຮຽບຮ້ອຍ ໂອ້ຍ ຮຽບຮ້ອຍ ຮຽບຮ້ອຍທຸກຄົນ ໂອ້ຍ ໂອ້ຍ ເອີຍ ເຮັດ ເອີ ທີມງານໜັກໜາເຮົາ ເອີຍ ໂອ້ຍ. ສະບາຍດີທຸກຄົນ ສະບາຍດີຕອນແລງນະ. ມື້ນີ້ກະຢູ່ເຊນວນຄືເກົ່າທຸກຄົນເອີຍເນາະ ຄືເປັນມື້ສຸດທ້າຍ ມື້ນີ້ທີມງານເພິ່ນວ່າຊິລົງມື້ອື່ນເນາະ ເພາະວ່າພານໃຫຍ່ເພິ່ນກະຄານະ ຄາເພິ່ນຊິໄປຍໍເຮືອນຍໍຊານເພິ່ນແຫຼະເນາະ ເພິ່ນກະຊິລົງເມືອມື້ອື່ນ. ນາຍພານກະປຶກສາກັນວ່າຊິເມືອນຳກັນຫັ້ນແຫຼະເນາະ ຢູ່ກະບໍ່ເປັນ. ບ່າວສັນຍາເພິ່ນກະເມືອ ເພິ່ນກະມີວຽກ ບ່າວສັນຍາເນາະ. ກະຄືເຮົາມາໃຊ້ຊີວິດຢູ່ເຊນີ້ກະສອງຄືນສາມຄືນນີ້ແຫຼະທຸກຄົນນະ ສາມຄືນມື້ແລງນີ້ແຫຼະ ເຮົາມາໃຊ້ຊີວິດຢູ່ເຊນີ້. ແຕ່ວ່າເຮົາກະໝານຫຼາຍເຕີບເນາະ ໝູກະໄດ້ສອງໂຕ ແລ້ວກະປາເຮົາ ວັນເສົາກະໄດ້ຖັງໜຶ່ງ ຖັງໃຫຍ່ເລີຍ ເຕັມໆເລີຍທຸກຄົນເອີຍເນາະ. ແລ້ວກະພານໃຫຍ່ເພິ່ນກະໝານຫອນໂຕໜຶ່ງ ນາຍພານເອງກະໝານໄກ່ປ່າໂຕໜຶ່ງເຊົ້າທຸກຄົນເອີຍເນາະ. ເອົ້າ ເຮົາກະຊິກິນເຂົ້າກິນນ້ຳ ກິນເຂົ້າກິນນ້ຳແລ້ວ ເຮົາກະຊິເອົານ້ອງໝາໄປໄລ່ບັກເວີຕໍ່ທຸກຄົນ. ໂອ້ຍ ໂຕໃຫຍ່ມີເບິດ ອີຫຍັງຫຼາຍ ແມງດາເນາະ. ເອີ ຫຼາຍແນ່ ນາໃຫຍ່ ໜອງໃຫຍ່. ອັນນີ້ເຮົາເວົ້າລືໄດ໋ ເປັນກະສອບ ຄັນຫາກະຊິບໍ່ໄດ້ປານນັ້ນດອກ. ນີ້ ມາບໍ່ມາ. ອັນນີ້ກະຄືສົມໝູ ປີ້ງປາຫຼາດ. ຄັນວ່າໄປຍ່າງເບິດສອງຖົງຫັ້ນ ເຮົາວ່າຊິໄດ້ຫຼາຍ ຫຼາຍ ແມງດາຫຼາຍອີ່ຫຼີຢູ່ນາໃຫຍ່. ເບິ່ງບ່າວຫຼ້າບໍ່ໄປຈັບມື້ນັ້ນ ບັກໄດ້ ບັກໄດ້ຫຼາຍນັ້ນ. ມາ ມາທຸກຄົນກິນເຂົ້ານຳກັນນີ້ ກິນເຂົ້າແລງນະ ຫຼືວ່າກະຊ່ຳແລງແຫຼະ ນີ້ກະ 3 ໂມງປາຍເນາະ. ປີ້ງມັນເຫີມໆ ໃສມັນສຸກແລ້ວ. ປານວ່າຊິເອົາເມືອຝາກ ນີ້ສຸກ ມັນສຸກໄປກິນ. ເອົ້າ ປີ້ງອີກ ເອົາຕົວນັ້ນປີ້ງອີກ. ປານີ້ຫັ້ນມີແຕ່ໜຶ້ງເອົາ. ເອີ ໜຶ້ງແຊບເດ້ ສຸກແລ້ວ ສຸກແລ້ວ ອອກແລ້ວບາດນີ້. ອັນໜຶ້ງຄັບ. ກໍຢາກຈະເລີນອາຫານປານໃດນະເຮົານີ້. ຢາກວ່າລຸງຄານເຈັບແຂ້ວຄືນ ຈັກຢືນ ຈັກລຸກ ຈັກນັ່ງ ໂອ້ຍ. ແມ່ນອີ່ຫຼີບໍ່ວ່າເຈົ້າຍາດຍິງບັກທໍ່ກັບອີ່ພໍ່? ພໍ່ຄານວ່າເຈົ້າຍາດຍິງບັກທໍ່ກັບອີ່ພໍ່. ຍາດອີ່ຫຍັງ ຂ້ອຍຊິຍິງກ່ອນແຫຼະ ຊີວິດຫັ້ນ. ບາດນີ້ມັນສົບລົງແລ້ວ ຂ້ອຍກໍລົງພາຍເຮືອຕໍ່ບາດນີ້. ພໍ່ເຖົ້າຫັ້ນແນໃສ່ແລ້ວ ໂອ້ຍ ຂ້ອຍໂດດກັ້ນໃຈຢູ່ ຂ້ອຍເຍືອງໄປ ຂ້ອຍດຶງຜ້າພຸ້ນ ຂ້ອຍກັ້ນໃຈ ສຽງກະບັງເພິ່ນດັງ. ພໍ່ຄານວ່າເຈົ້າກໍຍັງຍິງກວ່າເຈົ້າ ພໍ່ຄານວ່າ. ບາດນີ້ຂ້ອຍຂຶ້ນໄປ ຂ້ອຍທັນ ຂຶ້ນໄປຫັ້ນ ຂ້ອຍຂຶ້ນໂນ້ນໄປ ຂ້ອຍເຫັນຕາມັນ ໂອ້ ຄືຕາໃຫຍ່ແທ້ ພີ້ຕາ ຄວາມຫ່າງຂອງມັນ. ໂອ້ ເຈົ້ານຳຂຶ້ນ ເຫັນ 100 ປາຍໂລແລ້ວປານ. ຂ້ອຍຍົກໃສ່ອີກ ວະ ຄວາຍບໍ່ຈັກ ຄວາຍນ້ອຍເຂົາບໍ່ຈັກ ເອົາລົງບາດນີ້. ຂ້ອຍຢາກຖາມເຈົ້າຫັ້ນນະ ຂ້ອຍກໍຍົກໃສ່ອີກບາດນີ້ ຂ້ອຍຍົກໃສ່ອີກ ແມ່ນບໍ່ ໝູນີ້ເດີນ ມາຫາລຸນຫຶນໂລດ. ບາດຄິດໄປຄິດມາ ຢູ່ໃກ້ກໍບໍ່ວ່າດອກ ນີ້ບໍ່ຈັກເຂົາວ່າບັກຄໍເຮືອນ ເຂົາວ່າ ຕ້ອງປີ້ນເລີຍໄດ໋ນີ້ທຸກຄົນເອີຍ. ນີ້ຄວາມບໍ່ຕ້ອງຕິດ ຖ້າມັນແຫ້ງກວ່ານີ້ມັນປີ້ນຍາກເນາະ. ບໍ່ຕ້ອງປີ້ນດອກ ບໍ່ຍັງຕິ ເປື່ອຍ ມັນເປື່ອຍ. ຖ້າເຮົາປີ້ນມັນກໍຈະບໍ່ຕິດ ຖ້າມັນອຸ່ນໆນີ້ເຮົາປີ້ນ. ໄປ ບາດນີ້ທຸກຄົນ ໄປຕໍ່ບາດນີ້ ພານ້ອງໝາເຮົາໄປລ່າມື້ນີ້ ລ່າບັກເວີນະ. ຕອນນີ້ກໍໄດ້ 3 ໂມງປາຍແລ້ວ. ຫຼາຍ ຫຼາຍ ພຸ້ນ ນ້ອງໝາເຮົາໄປກ່ອນນະ. ໄປມື້ນີ້ກະໄປກັນຫ້າຄົນເດ້ມື້ນີ້ ພານໃຫຍ່ ແລ້ວກະນາຍພານເອງ ບ່າວພຽງເນາະ ບ່າວສັນຍາ ແລ້ວກະພານແອ ແລ້ວກະນ້ອງໝາເຮົາອີກສີ່ໂຕນະມື້ນີ້. ສ່ວນຫົວໜ້າທີມ ແລ້ວກັບທີມງານເຮົາອີກຜູ້ໜຶ່ງກະໄປໃສ່ລາງສອງຄົນນະ ແລ້ວ ລ້ວກະຜູ້ເຖົ້າເພິ່ນ ທີມງານເຮົາອີກສອງຄົນ ກະຄືພໍ່ໃຫຍ່ຈ່ອຍກັບທີມງານເຮົາກະເຝົ້າຮ້ານປາເຮົາແຫຼະທຸກຄົນເອີຍເນາະ ຄຸມໃຫ້ມັນແຫ້ງ ເພາະວ່າເຮົາກະຊິລົງມື້ອື່ນນະ ເພາະວ່າໃຜກະຄາວຽກຄືເຫັນຫັ້ນແຫຼະທຸກຄົນເອີຍເນາະ ມາດົນບໍ່ໄດ້ຊ່ວງນີ້. ໂອ້ຍ ຂຶ້ນເຂົາອີກເລີຍ ນີ້ແຫຼະສາເຫດຢູ່ເຊທຸກຄົນເອີຍເນາະ ເວລາເຮົາຂຶ້ນໄປຫາກິນໄປລ່າເນື້ອນີ້ ເຮົາຈະບືນເຂົາຂຶ້ນນະທຸກຄົນ ແຕ່ລະມື້ເນາະ ໄປຫາແກ້ມືອີກກ່ອນມື້ນີ້ ວານນີ້ ໂອ້ ຄືນນີ້ຜິດຫວັງແຮງຂະໜາດ ສອງຈິດສອງໃຈທຸກຄົນເອີຍ ໜ້າເສຍດາຍຈິບຫາຍ ບັກ 100 ປາຍໂລພຸ້ນແຫຼະ ນາຍພານຄິດວ່າໃຫຍ່ກວ່າໝູພານມອງໄດ້ອີກນະ ຄືນນີ້ຄັນທັບໄດ້ ນາຍພານຍົກໃສ່ສອງສາມເທື່ອ ແຕ່ນາຍພານກໍບໍ່ໄດ້ຍິງມັນ ເພາະວ່ານຶກວ່າມັນເປັນຄວາຍເນາະ. ໂອ້ຍ ນ້ອງໝາເຮົາໄປກ່ອນ ໂອ້ ຂຶ້ນເມື່ອຍຂະໜາດ. ໂຕນີ້ກໍຄືທາງຫົວວັງຟົດນະທຸກຄົນ ນີ້ ວັງຟົດ ວັງໃຫຍ່ໆທີ່ສຸດໃນເຊເນາະ ແຕ່ວ່າປູປານານ້ຳຫຼາຍ ປານີ້ ມາ ໂອ້ ໂຕນີ້ແຮງສັ້ນຂະໜາດ ບັກແຕ້ແຖວນີ້ບໍ່ມາກິນເນາະ ຄິດວ່າບໍ່ຊິບໍ່ເປັນຕາໄດ້ ຍັງມີຄົນເບິ່ງເຖິງ ເອົາ ໂອ້ ບ່ອນສັ້ນໆເລີຍທຸກຄົນເອີຍ ສັ້ນອີ່ຫຼີບ່ອນນີ້ ຫຶ ຄືໝາເຫົ່າ. ແມ່ນ ມີແຕ່ຮອຍເກົ່າມັນເຫຼັ້ນເນາະ ແຖວນີ້ເນາະ. ໂອ້ໂຫ ມາຫົກ ໂອ້ຍ ກໍມາທາງຂຶ້ນທາງລົງ ມັນຊິຂຶ້ນຊິລົງໄດ້ບໍ່ນີ້? ໂອ້ຍ ລົງຍາກຂະໜາດທຸກຄົນເອີຍ. ໂອ້ຍ ໄປຊິລົງໄດ້ ຜັກຄີນບັກເລິກໆ ປຶບ ຂຶ້ນໜ້າຜາລົງເລີຍ. ໂອ້ ໂຕນີ້ເປັນຈາຍເຊເດ້ທຸກຄົນ. ໂອ້ຍ ງູຫີນ ມີແຕ່ງູໃຫຍ່ໆເລີຍ. ຍ່າງຍາກ ແລ່ນຍາກເດ້. ອຶບ ຄັນໝາເຫົ່ານີ້ແລ່ນບໍ່ທັນມັນດອກ ຢ້ານຕົກໜ້າຜາ. ຖ້ຳ ອຶບ ລົງບໍ່ໄດ້ບັດນີ້ ອຶບ ອຶບ. ປຶບ ໂອ້ ລົງຍາກ ງານຈະໄປຮອດໃສລະ? ເຮົາຂຶ້ນເທິງພຸ້ນເດີ. ໂອ້ ນີ້ຮອຍມັນກິນຢູ່ນີ້ ອອກໄປຫວ່າງຫັ້ນເດ້ ລົງມາເຮົາໆນີ້ເດ້ ໃໝ່ໆ ໃໝ່ໆ. ມັນຫົກຫຼາຍ ທັງຫົກທັງສູງ. ເຫັນແຕ່ອີຫຸຍ ໂອ້ ແຕກແຕນເບິດແຖວນີ້ ໄປເບິ່ງໜຶ່ງນີ້ເນາະ. ນ້ອງໝາເຮົາຄືບໍ່ເຫົ່າເລີຍຫວາ ຄືວ່າແລ້ວມັນຫຍ້ຳຂຶ້ນພູເນາະ. ແຕ່ວ່າມັນເດັ່ນ ມັນຈະມາກິນອີ່ຫຍັງຢູ່ນີ້. ໂອ້ ມາກິນ ມາຢູ່ນີ້ທຸກຄົນເອີຍ. ໝາກບົກ ກິນໝາກບົກ. ໂອ້ ມັນເດັດໝາກບົກນີ້ ມັນເດັດໝາກບົກ ມັນເດັດໝາກບົກ. ໄປ ໄປ ໄປຕໍ່ມັນ. ໂອ້ ມັນມາເດັດໝາກບົກຢູ່ນີ້ເນາະ. ມາໄດ້ໝູ ມາໄດ້ໝູ. ຮຽບຮ້ອຍທຸກຄົນ ຮຽບຮ້ອຍ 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 ຮຽບຮ້ອຍ. ເປັນຈັ່ງໃດນາຍພານ ເປັນຈັ່ງໃດນະ ຢູ່ພວງຝັ່ງນັ້ນບໍ່? ຮຽບຮ້ອຍແລ້ວ. ໂອ້ ລົງທາງໃດລະ? ຮຽບຮ້ອຍທຸກຄົນ ຮຽບຮ້ອຍ. ມັນໄຫຼໄປແຕ່ຝັ່ງພີ້ເດ້ທຸກຄົນ ມັນປະກົບໄຫຼຝັ່ງນັ້ນເນາະ. ໂອ້ ດຽວໆ ພາໄປນຳກັນ. ຮຽບຮ້ອຍ ຮຽບຮ້ອຍທຸກຄົນ. ໂອ້ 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 ໄຫຼມາແຕ່ຝັ່ງນັ້ນ ໂອ້ ຂ້າມຫ້ວຍເລີຍທຸກຄົນ. ໂອ້ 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 ຮຽບຮ້ອຍ ຮຽບຮ້ອຍ. ໂອ້ຍ ໂອ້ຍ ເມື່ອຍ ເມື່ອຍ ເມື່ອຍ. ເກືອບບໍ່ລອດ. ເອີຍ ເຮັດ ເອີ ທີມງານໜັກໜາເຮົາ ເອີຍ ເຮັດ ເຮັດ ກົມຄໍມັນລົງ ກົມຄໍມັນລົງ ເຮັດ ເອີຍ ເອີຍ ເຮີ້ຍ ມັນຊິຂຶ້ນປ່າແລ້ວນີ້. ເອີ ແລ້ວ ເຮັດກອງເຫ່ຍ ກອງເຫ່ຍແລ້ວ. ເຮັດ ເຮັດ ຍັງບໍ່ທັນລົ້ມ. ໂອ້ຍ ຍັງບໍ່ລົ້ມ ຍັງບໍ່ລົ້ມ ຍັງບໍ່ລົ້ມ. ທີມງານນັກລ່າເຮົາ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວບໍ່? ເອີ ມີແຕ່ຍ່າງໄປເອົາເຮືອຢູ່ນີ້ ເຮືອຢູ່ນີ້ມີ. ເອີ ຮຽບຮ້ອຍທຸກຄົນ. ໂອ້ ນີ້ ທີມງານນັກລ່າເຮົາເຮັດແລ້ວ. ເອີ ເຮັດ ເຮັດ ນີ້ ເຮັດ ອີຄຸຍກັບພວກອີຄຸຍ ເອົາ ໂອ້ຍ ຟູໄປ ໂອ້ຍ ໂອ້ຍ ລອຍນ້ຳຂ້າມມາ. ໄປບາດນີ້ ແລ່ນຈົນ ໂອ້ ອີຫຼ້າອີເຫຼືອ ແລ່ນ ແລ່ນລົງແຕ່ພູ ເຈັບເບິດທ້ອງເບິດໄສ້ນະທຸກຄົນ. ລອຍນ້ຳຂ້າມມາອີກ ບາງທີ ວັງບັກໃຫຍ່ເລີຍ ນ້ຳບັກກວ້າງໆເລີຍທຸກຄົນ. ເອີ ຄົນກໍລອຍນ້ຳ ໝາກໍລອຍນ້ຳ ບາດນີ້ ນ້ອງໝາເຮົາມາຄຸບໄດ້ຢູ່ນີ້ ມັນຂ້າມເຊນະ ມັນຈະຂ້າມເຊ ແຕ່ວ່າໝູ່ມັນຫັ້ນສົງໄສຂ້າມຫຼາຍເລີຍລະທຸກຄົນເອີຍເນາະ. ເມື່ອຍ ເມື່ອຍ ເຈັບເບິດປາກ. ໄອ້ ບໍ່ບາດແຜຈະໄດ້ ບັກຫຼາຍລຸຍ ບັກທອກ ບັກທອກ ໄປທັນກ່ອນໝູ່ ທອກຄືເກົ່າທຸກຄົນ ປະມານ 30 ໂລເນາະ ປະມານ 30 ໂລ ໂຕນີ້ ທີ່ ຕີນດັງເດ້ ນີ້ ເບິ່ງມັນທອງເຫຼືອງ ນີ້ ເບິ່ງ ເຮັດ ມັນໄລ່ໂຕນຂ້າມເຊເລີຍ. ໂອ້ຍ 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 ມັນ ໂອ້ຍ ມັນທຸກຄົນ ທອງນ້ອຍ. ໂອ້ຍ ພໍ່ກໍບໍ່ລ່ອງເຮືອມານີ້ນະ. ຄືນ້ຳແທ້ນີ້ແຫຼະ ຂ້າງເລີຍ ຂ້າງເລາະເຊ ຂ້ອຍໄປຕັ້ງກ່ອນ. ເປັນຫຍັງ ໂຕນ້ອຍໆກໍແພງຍາວເນາະ. ກໍບໍ່ເຄີຍຕັດເລີຍ. ໂອ້ຍ ໂອ້ຍ ເອົາ ລ້າງ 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 ເອົາ ລ້າງນ້ຳມັນສະອາດ ເອົາ ເອົາ ເອົາແໜ້ນໆເດີນາຍພານເອີຍ. ໄປຖືກເດີ ມັກອີ່ຫຼີໄດ໋ນາຍພານນີ້ນະ ນາຍພານລາວເທິງ ໃສ່ກັບນາຍພານລາວເທິງ ເຮັດ ເອົາ ເຮັດເປັນຊົນເຜົ່າໄດ້ເດີ ສັດນໍໄດ໋ ສັດນໍ ໃສ່ແກ່ໆ ຮະ ແກ່ໆ ມາຣຽວມູນແອ່ນ ໂອ້ ຕະເບີນ ຮະ ເອົາໄມ້ຕະ ໄປ ອ້າຍຕະ ມາ ນາຍ. ຈັກແມ່ນພວກເຈົ້າເວົ້າອີ່ຫຍັງ ເວົ້າກັນສະປິກກັນຕັ້ງແຕ່ພວກສອງຄົນພວກເຈົ້າ. ໄປຊິຈັກນຳ ເຮົາລະບໍ່ຈັກນຳ. ໃຫ້ເຈົ້າໜ້ອຍ ໄມ້ປາຍຕະບືບໍ່? ນັ້ນ ຕະບືເດີ ເຕະເປົາຕະບືນີ້ ແນ່ ກະໃຫ້ຢູ່ແຕ່ຕະລຶບກະ ແນ່ ເຕະປາໂຊເກດກະບໍ່ເກີນແຕ່ ເອົ້າ ມາລະຮະ ໄປ ເກາະຈູ້ບາດນີ້ ເບິ່ງເດີແນວຊິແນບເດີ. ໄປ ໄປ ບາດນີ້ກັບທັບເຮົາຄືເກົ່າ ໄປຫາເຮັດຢູ່ເຮັດກິນ ໝານບັກ 30 ໂລ ປະມານນີ້ແຫຼະ ໝານກໍໝານຍ້ອນນ້ອງໝາ ຄັນວ່າຊ່ຳນີ້ນີ້ ນ້ອງໝາເຮົາບໍ່ໃຫ້ຍິງດອກທຸກຄົນເດ້ ດຶງຂາໄວ້ນ້ອງໝາເຮົາຊ່ຳນີ້. ໂອ້ ເບິ່ງນາຍພານແລ່ນ ອີລຸກບຸບບັບ ໂຕນນ້ຳ ເກືອບຂ້າມ ລອຍຂ້າມນ້ຳບໍ່ໄດ້ ລອຍຂ້າມນ້ຳ ອີລຸກບຸບບັບ ບໍ່ຊິຮອດຝັ່ງ ຊິເປັນຈັກຄິວ ເຈັບເບິດທ້ອງ. ໂອ້ຍ ເພາະວ່າເທົ່າໃດນະ ເສຍດາຍແຕ່ຂາດທີມງານເຮົາໄປສອງຄົນເນາະ ພານຕ້ອມກັບພານເໝາະ ມາແນວນີ້. ຈົນໄດ້ໃຊ້ໄຟເນາະ. ໂອ້ ເຮົາວິດເລີຍເນາະ. ເອົາຂ້າມແກ່ງລົງໃຫ້ເດີ. ມາ ລະວັງເດີ ທາງນີ້ເດີ ຢ່າມັນຫັກເດີ. ແກ່ງມາ ແກ່ງມາ ຢ່າຢຽບ ຢ່າຢຽບ ຫັກ ມາ ຫັກ. ໂອ້ຍ ເຫັນຊິຢາກຊັ້ນນີ້ ໂອ້ຍ ຫົວໃຈກູໂລນປຸ້ງ. ຕອນນີ້ກະກຳລັງຊິຮອດວັງຟົດແລ້ວທຸກຄົນເອີຍ ກຳລັງຊິຮອດທັບເຮົາແລ້ວແຫຼະ. ນາຍພານກໍບໍ່ໄດ້ຫາມຊ່ອຍໝູ່ດອກ ເພາະວ່າມັນໂຕບໍ່ໃຫຍ່ນະ ປະມານ 30 ໂລເນາະ. ນີ້ ພານໃຫຍ່ຫາມກັບພານຮຽງ ເພິ່ນປ່ຽນພານໃຫຍ່ກັບພານແອວໜຶ່ງ ສ່ວນນາຍພານເອງກໍຍ່າງກະໂຕ ຖ້າວ່າມັນໃຫຍ່ກໍຊິໄດ້ຫາມຢູ່ດອກ. ພານໃຫຍ່ແຂນຄົງ. ໂອ້ຍ ຢູ່ກະໂຕນ້ອຍເດ້ນີ້. ກະໂຕໃຫຍ່ນີ້ແຮງຄົງກວ່ານີ້. ປາມັນໂດ. ມາແລ້ວ ມາແລ້ວ ມາແລ້ວ. ມາ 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 ນີ້ ເພິ່ນຄວາມຝັນເພິ່ນເດ້ທຸກຄົນ. ເພິ່ນວ່າໄດ້ອີກໂຕໜຶ່ງ ເພິ່ນວ່າບໍ່ໃຫຍ່ປານໃດ ເພິ່ນຝັນວັນເສົານີ້. ເອົ້າ ໄດ້ອີ່ຫຼີ. ໄປໄດ້ໝົດແລ້ວບໍ່? ໝົດແລ້ວບໍ່ ຫຼືຊິຍັງ? ບໍ່ມາຕັດໄດ້ ວ່າໝົດແລ້ວບໍ່ ຫຼືຊິຍັງ? ຍັງໄດ້ ຍັງອີກບໍ່? ແລ້ວ ຍັງອີກແລ້ວທຸກຄົນ. ເອົາ ຕອນນີ້ເຮົາກະກຳລັງມາຮອດທັບທຸກຄົນເອີຍເນາະ. ໂອ້ ໄປຈ່ອຍວ່າຍັງອີກໂຕໜຶ່ງເພິ່ນວ່າ ຖືກກັບຄວາມຝັນເພິ່ນເດ້ທຸກຄົນ. ເພິ່ນຝັນວ່າເຂົາຊິໃຫ້ອີກ ແຕ່ກະໂຕບໍ່ໃຫຍ່ມື້ນີ້ ເພິ່ນວ່າເດ້ ໂຕນ້ອຍ ແມ່ນຄວາມເພິ່ນເນາະ ປະມານ 30 ໂລນີ້ແຫຼະ. ເວີພີ່ ຫອຍເຮັດໂຕສູງພີ່ ໃກ້ ໃກ້ ຂຶ້ນມາແບບນີ້. ຂະໜາດເຮົາຍັງກະທຸນຍິງກະຈັກເທົ່າໃດໂຕ ບໍ່ຄ່ອຍ. ແມ່ນ ແມ່ນ ກະບໍ່ທຽງ. ແຊບເດ້ເວີຍ. ວ້າວ ໂຕນີ້ເຮັດຊີ້ນດາດເດີ. ອັນນັ້ນແຈ່ວຫ່ອນເດີ ອັນນັ້ນມາພັນທັບ. ເຮັດຄືມັນນັ້ນເລີຍ. ກ່ອນເຮັດຊີ້ນດາດ. ຂູດແດ່ນາຍພານບໍ່ນີ້? ເພິ່ນເອົານ້ຳແຂງໄປໂຫຍ ໂອ້ໂຫ ລະອຽດ. ມັນປາກຕີນລາວອັນໜຶ່ງ ເພິ່ນຫົວຄວນລາວ ມັນລະຍ່າງໄປເລີຍບາດນີ້. ແຕກແລ້ວ ແຕກແລ້ວ ນີ້ ໃກ້ຊິເປັນໜັງກອບແລ້ວນີ້. ຖືວ່າເຜົາໜັງກອບເຮົານີ້ກະສຳເລັດແລ້ວທຸກຄົນເອີຍ. ບາດນີ້ກະມີແຕ່ຊິເອົາແຊ່ນ້ຳນະ ແຊ່ນ້ຳເຮົາຈັ່ງຊິຂູດໆອອກໃຫ້ມັນເຫຼືອງໆເນາະ ແລ້ວກະເອົາມາຊຳແຫຼະໜັງກອບຊອຍຈຸນະມື້ນີ້. ແຕ່ນາຍພານກະຍັງບໍ່ທັນມີເຮັດເມນູຫຍັງດອກມື້ນີ້ເນາະ ຈັກຄິດບໍ່ອອກ ຈັກຊິເຮັດຫຍັງກິນ ເພາະວ່າເຮົາໝານຕິດຕໍ່ກັນນະ ປ່ຽນມື້ ສາມມື້ ສາມໂຕທຸກຄົນເອີຍ. ໂອ້ ມາເຫຼືອງຄັກແທ້. ເບິ່ງ ໄປລອງເບິ່ງກ່ອນ ຊິໄປຈີ່ໄຟອີກໄດ໋ນີ້ ຈີ່ໄຟເພີ່ມອີກກ່ອນ. ໂອ້ຍ ໂອ້ຍ ສຳມາເມີນປານກະແປ້ງເລີຍວ່ະ ໜັງນີ້. ຫວານມັນຫັ້ນ ປີ້ງເດີຊຳລາ ປີ້ງຊຳລາ ມັນຈະຄັກເນາະເຮີ້ຍ. ບໍ່ອັນນັ້ນດອກ ບໍ່ຢາບດອກ ມັນໝູພໍດີກິນ. ຄັກເດ້ທຸກຄົນເອີຍ. ເອົາໄປ ປຸ້ຍ ຍຳປຸ້ຍເລີຍ. ດີຢູ່ວ່າຊ່ຳນີ້ ແຊບພ້ອມ ຫອມພ້ອມ ຫອມພ້ອມ ໝູນ້ອຍ ຍຳກະປຸ້ຍດີ. ມື້ອື່ນນີ້ມັນຊິໂດນຢູ່ແຖວຖ້ຳໄຮພີ້. ບໍ່ເມືອເດ້. ມັນຈະສອດເລີຍເນາະ. ໄປ ເຂົ້າມາ. ໂອ້ຍ ຊິໄດ້ເອົາເລິກເຕີບເລີຍ ເພື່ອເຮົາຊິກິນເນາະ. ກິນແຕ່ຊີ້ນເນາະ. ສອງມື້ສາມມື້ມານີ້ ຕົວແຕ່ບັກເວີເນາະ. ເອົາມາເບິ່ງ ໝູສາມຊັ້ນ ຈະເອົາໄປປີ້ງ. ອີ່ຫຍັງມັນນີ້? ກິນນ້ຳຫຼາຍ. ແມ່ນບໍ່? ໂອ້ ແມ່ນສາມຊັ້ນ ສາມຊັ້ນເທິງຜ້ານະມັນກິນ. ເອີ ເຂົາວ່າຜ້າອີ່ຫຍັງນີ້? ມີສອງຊັ້ນ ຊັ້ນມັນ ຊັ້ນລຸ່ມມັນ. ບໍ່ ເອີ ຂ້ອຍນຶກວ່າ ເຈົ້າບໍ່ຢູ່ພຸ້ນ ເຈົ້າບໍ່ມີສ່ວນຂອງເຂົາ. ຂ້ອຍນຶກວ່າພຸ້ງມັນໄດ໋. ໂອ້ຍ ເອົາແນວໃດນີ້? ອີຫຸ້ຍກັບບັກທອງເຫຼືອງນີ້ໃຫ້ຄົນລະຊັ້ນ ບັກຫຼ້າໃຫ້ຫົວ. ມັນກໍຢາກໄດ້ຊັ້ນຄືກັນ ບັກຫຼ້າ ຂາມັນໄດ້. ເວົ້າ ຊິບໍ່ເກີດບໍ່ໄດ້. ແມ່ນ ບັກຫຼ້າຊັ້ນໜຶ່ງກັບຫົວໜຶ່ງເນາະ ແລ້ວກະບັກທອງເຫຼືອງກັບອັນນັ້ນ ກັບອີຫຸ້ຍຫັ້ນ ຊັ້ນໜຶ່ງຫັ້ນ ແບ່ງກັນຄົນລະເຄິ່ງ ປາດໃຫ້ເລີຍ. ບັກເກີດມັນໃຫ້ຕີນມາ. ນີ້ ໂຕນີ້ມັນເຮົາກະຊິປີ້ງນະ ປີ້ງແລ້ວກະປີ້ງທາອັນນັ້ນ ນ້ຳຊອດທຸກຄົນເອີຍເນາະ. ນ້ຳຊອດ ເຮົາຊິປະສົມນ້ຳຊອດໃສ່ນ້ຳຕານແດ່ ແລ້ວກະແປ້ງນົວແດ່ ເກືອແດ່ເນາະ. ເອົາປະສົມໃສ່ກັນ ເຮົາກໍຊິທາໄປເລື້ອຍໆ ເລື້ອຍໆນະ. ເອົາ ບໍ່ຈັກຊິເຮັດອີ່ຫຍັງກິນແຫຼະທຸກຄົນເອີຍ ແນວໃດກໍເຮັດກິນເບິດແຫຼະ. ເອົາ ຖ້າວ່າຜູ້ໃດມີເມນູ ເອົາເດີ ເອີ ໃຫ້ເຮັດກະຄອມເມັນມາເດີທຸກຄົນເດີ ໃຫ້ນາຍພານເຮັດອີ່ຫຍັງໃຫ້ກິນຈັ່ງຊິແຊບ. ຄືວ່ານີ້ເຮັດກິນເບິດແລ້ວທຸກສິ່ງທຸກຢ່າງນີ້ ໝູນີ້ ໄມ້ກໍເປັນງາມພໍດີເລີຍທຸກຄົນເອີຍ ພໍດີເຮົາໃສ່ນີ້ເລີຍ. ເຮົາຄ່ອຍປີ້ງນະ ເຮົາກໍປິ່ນໄປເລື້ອຍໆນະ ແລ້ວກໍນ້ຳທີ່ເຮົາຊິປະສົມ ເຮົາກໍທາໄປເລື້ອຍໆທຸກຄົນ. ເຮົາກໍຊິໄປປະສົມນ້ຳເກືອນ້ຳນົວມັນມາທາກ່ອນບັດນີ້ ເຮົາຈະຄ້າງມັນໄວ້ຢູ່ຫັ້ນແຫຼະຈັກໜ້ອຍເນາະ. ສີໃສ່ ອັນນີ້ແມ່ນຂອງເຈົ້າອັນນີ້ ມະນາວຊ້ຳຊິບໍ່ ຊິໃສ່ບໍ່ມະນາວ ນະ. ໂອ້ຍ ເກືອໝຸ່ນ. ຊອດ ໃສ່ເບິດເລີຍ. ແລ້ວເຮົາກໍຊິເອົານ້ຳໃສ່ຈັກໜ້ອຍນະ ເຮົາຕີໃຫ້ມັນເຂົ້າກັນກ່ອນ. ໂອ້ ນ້ຳຕານຍັງຈັກໜ້ອຍພໍດີ. ໃສ່ນ້ຳຕານຈັກໜ້ອຍ. ມັນຈະຫອມນ້ຳຊອດນະທຸກຄົນ ເວົ້າແລ້ວເນາະ ມັນກໍແຊບກວ່ານ້ຳຊອດຫັ້ນແຫຼະ. ຝັ່ງນີ້ມັນແຫ້ງນະ ເຮົາກໍທາເດ້ ອັນນ້ຳຊອດທາເລີຍທຸກຄົນ. ເອີຍ ເຮົາຈະຄ່ອຍທາມັນໄປເລື້ອຍໆນະ. ນີ້ ທານ້ຳຊອດ ໂອ້ຍ ຄັກປານຫຍັງເລີຍນີ້. ບໍ່ຈັກເລືອດແດງ ບໍ່ຈັກເຮັດອັນຫຼາມ ບໍ່ຈັກຊິເຮັດກິນແຫຼະເນາະ. ສ່ວນນາຍພານນີ້ກໍບໍ່ຈັກຫຼາຍຊິເຮັດກິນ. ເອົາ ຕົວໃດກໍບໍ່ໄດ້ກິນ ເບິ່ງຊິລອງກິນ ກິນບັກຂະຫຼັງນັ້ນ ນີ້ແຄ່ນີ້ແຫຼະ ບໍ່ໄດ້ຫຼາຍ ພິເສດ ພິເສດນະ ສຳລັບເດືອນແສນທີສາມເຮົາ. ເລືອກມາເບິດມັນນະ ທ້ອງນີ້ເມນູຫຍັງມື້ນີ້? ປີ້ງທານ້ຳຊອດເດ້. ໂອ້ໂຫ ເອົາຕາມໃຈມັກບາດນີ້ ຍາມໂຊກຍາມໝານແຫຼະ ມັກຈັ່ງໃດເຮັດໂລດ ທີມງານເຮົາ ກິນໄປເລື້ອຍເດ້ນີ້. ນີ້ ມັນ ໂອ້ຍ ຂະໜາດບໍ່ທັນສຸກຍັງແຊບເລີຍເດ້ນີ້. ນີ້ເດ້ຂອງຂ້ອຍກະນີ້ ພິເສດນີ້ຂອງຂ້ອຍກະໄດ້. ໂອ້ ເອົາແນວນັ້ນບໍ່? ເອີ ໝາກໄຂ່ຫຼັງມັນ. ເອີ ເອົາ ບໍ່ທາບໍ່? ບໍ່ ມັນຊິຄົນລະສູດກັນໃດ໋ ໂຕນີ້ມັນຊິໄດ້ລົດຊາດດັ້ງເດີມຂອງມັນ. ຈະໄປທາເສຍລົດຊາດ. ມາເດີ ມາເດີທຸກຄົນເອີຍ ເລືອດແປ້ງນຳພໍ່ໃຫຍ່ຈ່ອຍນີ້. ບໍ່ຈັກເລືອດແປ້ງ ບໍ່ຈັກຄວາມຫວານ ພໍ່ໃຫຍ່ຈ່ອຍເຮັດ. ເອີ ສະລະແໜ່ກໍມີນີ້. ບໍ່ໄດ້ເຮັດແຈ່ວຮ້ອນ ເຮັດເມນູໃໝ່. ທີມງານເຮົາກໍກຳລັງກິນ ຜູ້ຈັກຕອກກໍມີ ຜູ້ກິນກໍມີ. ໂອ້ ແມ່ຈ່ອຍ ເຮັດຫຍັງນີ້? ເຂົາເອີ້ນຫຍັງ? ເລືອດແປ້ງ ບໍ່? ເລືອດແປ້ງ ມາເດີ ມາເດີທຸກຄົນເອີຍ. ໂອ້ ເລືອດແປ້ງກໍມີທຸກຄົນ ເລືອດແປ້ງໝູ. ສາມມື້ລຽນຕິດເລີຍນະພີ່ນ້ອງເອີຍ. ຕຳຫວານກໍມີ. ເອົາ ພໍ່ໃຫຍ່ຈ່ອຍ ໂອ້ຍ ຮອບນີ້ທີມງານເຮົາຈັດໜັກຈັດເຕັມ. ເອີ ເອົາ ສາມມື້ລຽນຕິດເລີຍ ສາມແຕ້ມ. ຄົວແຕ່ໝູເນາະ ສາມແຕ້ມ. ໂອ້ ໄໝ້ແຫ້ງເລີຍ ໄໝ້ແຫ້ງແລ້ວ ໄໝ້ແຫ້ງແລ້ວ. ບໍ່ໄດ້ນອນ ມາເລີຍ. ມາເລີຍບໍ່ ກັບຜູ້ເຈົ້າຮອດກ່ອນນະ ຂີ່ລົດໄປເລີຍ. ເມືອເລີຍບໍ່ພັນ? ເຮົາກໍເມືອນຳເຈົ້າເລີຍເດີ. ເມືອແຕ່ເຊົ້າເນາະອ້າຍເນາະ ຂົນເຄື່ອງແລ້ວເມືອເລີຍເນາະ. ເຈົ້າໄປສົ່ງຂ້ອຍໄດ້ຢູ່ໂພນສູງ. ໂອ້ໂຫ ໄດ້ທີ່ແລ້ວ ຂ້າງນີ້ໄໝ້ ຂອງລອງອັນນັ້ນມາໂລດ. ໜັງມັນໄດ້ ມັນໄໝ້ທຸກຄົນເອີຍ. ມັນເຂົ້າກັບໃບສະລະແໜ່ ຊ້ຳ. ເປັນຫຍັງໂຕຄືບໍ່ໄປ? ຮະ? ເປັນຫຍັງໂຕຄືບໍ່ໄປ? ໂອ້ຍ ໂຕບໍ່ມານຳເຂົາແຫຼະ. ໂຕຂີ້ຄ້ານບໍ່ ຫຼືວ່າໂຕເຈັບໂຕໄຂ້ບໍ່ມື້ນີ້? ຮະ? ໂຕເຈັບໂຕໄຂ້ບໍ່ມື້ນີ້? ເອີ ເຈັບແຂ້ວນຳລຸງຂານບໍ່? ໂອ້ ສະແດງວ່າບັກເກີບໍ່ໄປນຳມື້ນີ້ ມັນເຈັບແຂ້ວທຸກຄົນເອີຍ. ນີ້ ເພາະວ່າທີມງານເຮົາກໍເຈັບແຂ້ວຜູ້ໜຶ່ງເນາະ ນ້ອງໝາເຮົາກໍເຈັບແຂ້ວນຳນີ້. ເບິ່ງ ເບິ່ງ ເບິ່ງແຂ້ວພຸ້ນ ເບິ່ງ ຍິງອອກມາ ຍິງອອກມາແຂ້ວຫັ້ນ. ໂອ້ຍ ພັນກໍບໍ່ແປງຈັກເທື່ອ. ເອົ້າ ໄດ້ທີ່ແລ້ວໄດ໋ບາດນີ້. ນີ້ ໝູທານ້ຳຊອດເຮົາ ເບິ່ງ ຊອຍກ່ອນເດີ ຈັກບາດເດີ. ເອົ້າ ໃສລະຄຽງເຮົາຢູ່ໃສເບິດ? ຂີດກັນເນາະ. ອ້າຍ ສັກທວນ ທວນ. ໂອ້ຍ ທວນເລີຍນະ ເກຍ ອັນນີ້ ອັນນີ້. ໂອ້ ຄົມສັກອີ່ຫຼີ ຄັກເນາະ. ໄດ້ທີ່ແລ້ວທຸກຄົນເອີຍ ບາດນີ້ກິນຕໍ່ນະ ທີ່ນີ້ແຫຼະ ໝູປີ້ງ ປີ້ງທານັ້ນ ທານ້ຳຊອດທຸກຄົນເອີຍເນາະ ທີ່ນາຍພານໃສ່ເທິງນ້ຳຊອດ. ເທິງເກືອ ເທິງນ້ຳຕານ ເທິງແປ້ງນົວ ໃສ່ນຳກັນນະ. ຍັງບໍ່ທັນຮູ້ລົດຊາດມັນຈະຊິເປັນແນວໃດ ເບິ່ງຊິຊີມກ່ອນທຸກຄົນເອີຍ. ນີ້ ມັນບົດແລ້ວ ມັນບົດແລ້ວ ເປັນຈັ່ງໃດ? ບົດແລ້ວ. ເຮີ້ຍ ມັນບົດແລ້ວບໍ່? ກັນດົມໆ ໂອ້ ເປັນຄົນທຸກໂຕ ໂຕ ໂຕ ໂຕ. ໂອ້ຍ ພໍ່ນີ້ບໍ່ໄດ້ນອນແທ້ໆ ມື້ແລງ ແຮງນຸ້ມກວ່າເກົ່າເນາະ. ຂ້ອຍນີ້ບໍ່? ຄັກໆ ນຸ້ມ ແຮງບໍ່ ອັນນັ້ນເດ້ ຂີ້ຄຸມ ຜູ້ມັດກໍມັດ ຜູ້ຄຸມກໍຄຸມ. ເບິດເທົ່ານັ້ນ ສະຫວັນເມືອງຄົນ. ມາ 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 ທຸກຄົນ ກິນປີ້ງຊີ້ນໝູທານ້ຳຊອດນະທຸກຄົນ ຫຼືວ່າຍ່າງຊີ້ນໝູທານ້ຳຊອດແຫຼະ. ມາ ກິນນຳກັນທຸກຄົນເອີຍ. ກິນເຂົ້າກຳລັງ 2 ທຸ່ມກວ່າໆເນາະ 2 ທຸ່ມ 10 ນາທີ 20 ນາທີນີ້ແຫຼະ. ນີ້ນະພະ ເວົ້າໂລດ ເອີ ບໍ່ຈຳຫາ ດຽວຊິປິ່ນໜ້າປິ່ນຕາມາພີ້ໄດ້ເດີ. ເຈົ້າຄຸມກັນໂລດສອງຄົນນີ້ຈ້ະ. ມາມັນກໍອີ່ມ ມັນກໍຢູ່ໃຜຢູ່ມັນ ມາກໍໄດ້. ນີ້ 10 ປີລ້ຳ 20 ປີລ້ຳ ເຫັນອົງມາຢາມມັ່ງ ເຂົ້າຂຶ້ນເນົ່າເຫັນເຈົ້າເທື່ອດຽວ ພີ່ນ້ອງເອີຍ. ລືມປີ້ງຊີ້ນຕົວເອງ ພໍ່ໃຫຍ່ຈອຍ. ສັບໃສ່ບໍ່ຈອງຖືກເປະເລີຍນະ. ນີ້ ປີ້ງສັນໃນນີ້ ບໍ່ໄປຊອຍໃສ່ອັນໂຊງເລັກ. ໂອ້ຍ ເພິ່ນເອງຫັ້ນແຫຼະ ອັນນີ້ຢູ່ແລ້ວ ຢູ່ແລ້ວ. ເອີ ເຂົານີ້ບໍ່ທັນ. ໂອ້ ຂອງພານທ່ຽງກໍມາແລ້ວບໍ່? ປີ້ງຕັບ ຂອງພໍ່ໃຫຍ່ຈ່ອຍບໍ່ນີ້? ໃຊ່ ຂອງເຈົ້າບໍ່? ສັນໃນ ເອົາມາ ຕົວນີ້ ຂອງພານທ່ຽງປີ້ງ ໝູສາມຊັ້ນນະ. ມັນພົດແລ້ວ ລະເບິ່ງ ເອົາຕະບະບອຍຊ່ວຍເອີຍ. ບໍ່ພໍເກືອບໍ່? ເອີ ວ່າຢູ່ແນມເບິ່ງເປັນລະ. ຕົວນີ້ຊີ້ນສັນຂອງພໍ່ໃຫຍ່ຈ່ອຍ ລາວຝັນກໍແມ່ນເນາະ ໃຫ້ລາວນອນຝັນອີກເດີມື້ແລງ. ເຮັດບໍ່ເປັນດອກ ໃຜ ບໍ່ຍາກ ເຕັມຖຽງເລີຍເນາະ. ມີແຕ່ລາມຢ່າງດຽວເປັນ. ເອົາເມຍໃຫ້ມາ ມາຈ້າ. ເອົາຕີບ່ວງ ບ່າວສັນຍານີ້ເພິ່ນມີນັດແດ່ ເຈົ້າວ່າ ຫຍັງລະ ເຈົ້າຊອຍລົດໃສ່ເປັນພັນ. ອໍ ບໍ່ໄດ້ມີນັດ. ບໍ່ມີນັດຊິໄປໃສ ເມືອກໍຢາກເມືອ ຮອດກໍຢາກເມືອເລີຍໂລດ. ສູບຢາດີໆກ່ອນບາດນີ້. ຈະຊິເມືອກັບໃຜ ມາເພີ່ມອີກເດີ ຂອງພານທ່ຽງປີ້ງເຕັມຖຽງເລີຍ ຖຽງບັກໃຫຍ່ໆເຕັມເລີຍນະ. ເບິ່ງ ກິນໃສ່ຖ້ວຍບໍ່ແຊບເນາະ ເອົາໃສ່ຖຽງເບິດນີ້ເນາະ. ແຮງຫຼາຍກວ່າເກົ່າບັດນີ້ທຸກຄົນເອີຍ. ອັນນີ້ລາມບໍ່ນີ້? ລາມ. ເບິ່ງ ເບິ່ງນ້ຳນີ້ຈັກບາດນີ້. ເວົ້າແລ້ວເປັນຕາອີ່ຕົນເນາະ ກິນຫຍັງກໍບໍ່ໄດ້. ໂອ້ ຄັກອີ່ຫຼີເນາະ ພໍດີກິນເລີຍຊີ້ນໝູ. ບໍ່ຄັກຈັ່ງໃດ ແບບສົດໆເລີຍນີ້. ຈັກຊິກິນແນວໃດ ເລືອກກິນເດີ. ອື່ນກໍມື້ອັນນີ້ ລົງມັນໄວ້ອີຫຍັງ. ເຮົາກິນເຂົ້າກິນນ້ຳແລ້ວທຸກຄົນ ເຮົາກໍຊິມາຊຳແຫຼະເນື້ອເຮົາເປັນດອດເປັນດອດຂຶ້ນຮ້ານຄືເກົ່ານະ. ຜ້າບາດມືຈານຍາ. ໂອ້ ສະມາວ່າແດງຄືໆ ບາດນີ້. ເຮັດບໍ່ງາມເນາະ ຊີ້ນໝູນ້ອຍ. ງາມນະ ພໍໄດ້ແຖມເນາະ. ຊິໄດ້ຈັກໂມງເດ້ທີມງານເຮົານີ້ ພັກຜ່ອນຈັກຊົ່ວໂມງໜຶ່ງນະ ຈັ່ງຊິຂຶ້ນມາແລງ. ແລ້ວ ແລ້ວເຮົາກະຊິຮ້ອຍແບບນີ້ເດ້ທຸກຄົນເດີເນາະ. ເຮັດແນວໃດ? ເອົາຄົນລະຂ້າງບໍ່? ເອົາມີດບໍ່? ແມ່ນ. ໂອ້ ມັນແສບ. ເອົາ ຍາມກະເຊົ້າເນາະ. ຈັ່ງໃດກໍລົບກວນໃຫ້ກິນຢ່າງດຽວແລ້ວມື້ນີ້. ເມື່ອກະ ມັນຊີ້ນບໍ່ງາມເນາະ. ຍາຍຜູ້ເຖົ້າໄປເຖົ້າເທົ່ານັ້ນແຫຼະ ຜູ້ລະຕອນສອງຕອນ. ເອົາເມືອຫຼາຍໆ ເປັນຫຍັງ? ເມຍກໍບໍ່ໄດ້ກິນ ຊິເມືອເຮັດຫຍັງ? ເອົາໄວ້ໃຫ້ໃຜພໍ່ກິນ ບໍ່ໄດ້ລື່ນບໍ່? ແມ່ ບໍ່ກິນບໍ່ຊີ້ນໝູເມຍເຈົ້າ? ບໍ່ກິນ. ຄົນແນວນັ້ນເນາະ. ລາວກິນຫຍັງຊັ້ນ? ລາວຫະ ໝູຕະຫຼາດບໍ່? ໂອ້ຍ ຊີ້ນເຮົາກະເຮັດເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ກະຄືຊີ້ນດອດກະໄດ້ບໍ່ຫຼາຍດອກ ສົມໝູນ້ອຍນະທຸກຄົນເອີຍເນາະ. ເຮັດເປັນດອດເປັນດອດແລ້ວເບິດແລ້ວ ມີແຕ່ເຮົາຊິເອົາຂຶ້ນຮ້ານນະບັດນີ້. ສ່ວນພານໃຫຍ່ເພິ່ນກະເຮັດຊີ້ນສັນຂອງນ້ອງໝາເຮົາ. ທີມງານເຮົາກະເຮັດເປັນກຸບໆຢູ່ ຫໍ່ກະຕົ້ມ ຫໍ່ກະຕົ້ມໝູເດ້ນີ້ ແນວນີ້ນີ້. ແນະ ຈະໄດ້ເຊັກສະໝອງກັບປານນັ້ນ. ແນມເບິ່ງແຕ່ໄກນີ້ຄືຫໍ່ກະຕົ້ມເນາະ ແຕ່ແທ້ເປັນຊີ້ນດອດໝູທຸກຄົນເອີຍນີ້. ໂອ້ ມີດນີ້ໄປຢຽບນີ້ບໍ່ເຂົ້າດອກນີ້. ຢຽບເບິ່ງ ຊິເບິ່ງ. ກະດູກເຮົານີ້ຍ້າຍໄດ້ແຕ່ວ່າ ເຮົາຈະເກັບກະດູກລວມມາພີ້ກ່ອນ ລວມເຂົ້າກັນເບິດ. ເອົາຊິ ເອົາ ບໍ່ ມັນກະຍັງ ອັນນີ້ຍັງນຸ້ມໆຢູ່ນະ ຈະເກັບມາລວມເຂົ້າກັນນີ້ແຫຼະ. ມັນກະບໍ່ຄ່ອຍຫຼາຍດອກ ກະດູກໝູນ້ອຍເຮົາ ສ່ຳນີ້ກະພໍໄດ້ແຫຼະ. ແຊ່ນ້ຳເກືອກ່ອນ. ແຊ່ນ້ຳເກືອແລ້ວກໍເອົາຂຶ້ນຍ່າງເລີຍທຸກຄົນເອີຍ. ມັນຈະວ່າ ມັນຈະຄົນມັນເຂົ້າກັນ ແຊ່ໄວ້ກ່ອນຈັກ 2 ນາທີນະ ແລ້ວຈັ່ງຊິເອົາຂຶ້ນເນາະ. ໃສ່ລະກັນ ວັນທີ 20 ປາຍ ໄດ້ນີ້ຊັ້ນ. ພັນທອງເຮັດຄັກເນາະ ຊິບອກເນາະ. ໂອ້ຍ ມີແຕ່ນ້ອງໝາກັດໝຸ່ນເບິດ. ຊ່ຳນີ້ ຊ່ຳເຮົາທັນຢານີ້ ເອົາປະບໍ່? ນາຍຊະນະຍັງບໍ່ປະຢູ່. ມັນບໍ່ກິນ ໄປຈົນໄດ້ລູກ. ທາງຄອບຄົວຊ່ຳມານີ້ບໍ່ ໂຕບໍ່ເຫັນ ໂຕບໍ່ຍິງກະ ເວົ້າເລື່ອງໝູ ມີແຕ່ບັກຊອກອອກຈາກແມ່. ຕອນນີ້ເຮົາກະເອົາເນື້ອເຮົາຂຶ້ນຮ້ານເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ສ່ວນໂຕນີ້ຫັ້ນນາຍພານໝັກໄວ້ນະ ຈະປີ້ງກິນຕອນເຊົ້າເນາະ. ຊິປີ້ງກິນແລ້ວເຮົາຈະອອກໄປລັດເຊົ້າເລີຍ. ເນື້ອທີ່ເຮົາເອົາຂຶ້ນຮ້ານ ພຸ້ນ ປາເຮົາຍ້າຍໄປໃສ່ພຸ້ນໂລດ ປານະ. ນີ້ ປີ້ງປາເຮົາ ຍ່າງ ປາຍ່າງເຮົານະ. ໂຕນີ້ກໍຄືຊີ້ນດອດ ນີ້ຊີ້ນດອດເຮົາ ໜຶ່ງ ສອງ ສາມໄມ້ນະ ກໍບໍ່ຄ່ອຍຫຼາຍ ປະມານ 30 40 ນີ້ແຫຼະທຸກຄົນເອີຍເນາະ. ແຕ່ວ່າມັນເປັນຊີ້ນຂີ້ລ້າຍນະ ເປັນໝູໜ້ອຍເນາະ. ໂຕນີ້ກໍຄືຊີ້ນສັນມັນ. ນີ້ກໍທີມງານເຮົາກໍ ແຕ່ໝູລົງມາບໍ່ ເຮັດຊີ້ນດອດ ມັດຊີ້ນດອດ ໃກ້ຊິແລ້ວແລ້ວທຸກຄົນເອີຍເນາະ. ທີມງານເຮົາ ຫຼາຍມື້ ຫຼາຍໄມ້ ຫຼາຍມື້ ຊ່ອຍກັນເຮັດ ຊ່ອຍກັນທຳ. ອັນໃດບໍ່ ອັນເຮັດເຂົ້າ ຖືວ່າໄດ້ຫຼາຍເຕີບເລີຍນີ້. ນີ້ຊີ້ນໝູໜ້ອຍ ບໍ່ທັນໄດ້ມັດຈັກລີທຸກຄົນເອີຍ. ຖືວ່າພາລະກິດເຮົາເປັນສຳເລັດເສັດສິ້ນແລ້ວເນາະ. ໝູໜ້ອຍເຮົາທີ່ນ້ອງໝາເຮົາໄລ່ມານະທຸກຄົນ ເຮົາເຮັດກັບພານໃຫຍ່ເປັນທີ່ຮຽບຮ້ອຍແລ້ວ ເອົາຂຶ້ນຮ້ານຮຽບຮ້ອຍແລ້ວທຸກຄົນເອີຍເນາະ. ແລ້ວກໍທີມງານເຮົາກໍມັດຊີ້ນໜ້ອຍ ໃກ້ຊິແລ້ວແລ້ວທຸກຄົນເອີຍເນາະ. ແຕ່ຕອນນີ້ກໍນາຍພານກໍຊິຂໍໂຕພັກຜ່ອນກ່ອນທຸກຄົນເອີຍເນາະ. ວິດີໂອນີ້ກໍບໍ່ມີຫຍັງຫຼາຍ ນາຍພານກໍຊິປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.